ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ ສູ້ມັນ ໝາຍເຖິງວ່າ ເຮົາຕຶງໄວ້ ຄວາມຮູ້ສຶກເຮົາມາຈັບບ່ອນທີ່ເຮົາເຈັບຫັ້ນນະ ເຮັດຈັ່ງຊີ້ໄວ້ ຄ້າງໄວ້ຊີ້ນະ ໃຫ້ມັນເຈັບຄ້າງ ແລ້ວກໍຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ ຫາຍໃຈອອກ ແຂນທັງສອງເບື້ອງຍົກຂຶ້ນ ຍົກຂຶ້ນ ເງີຍໜ້າຂຶ້ນໜ້ອຍໜຶ່ງ ບໍ່ໃຫ້ກົ້ມ ຫາຍໃຈເຂົ້າ ຫາຍໃຈອອກ ເບື້ອງຊ້າຍບາດນີ້ ຫາຍໃຈເຂົ້າ ຫາຍໃຈອອກ ຍົກຂຶ້ນ ຫາຍໃຈເຂົ້າ ຫາຍໃຈອອກ ໄປຂ້າງໜ້າ ຫາຍໃຈເຂົ້າ ຫາຍໃຈອອກ ຢຽບ ຫາຍໃຈເຂົ້າ ຫາຍໃຈອອກ ມາບ່ອນເກົ່າ ສ່ວນເບື້ອງຂວາ ຫາຍໃຈເຂົ້າ ຫາຍໃຈອອກ ຍົກຂຶ້ນ ຫາຍໃຈເຂົ້າ ຫາຍໃຈອອກ ໄປຂ້າງໜ້າ ຫາຍໃຈເຂົ້າ ຫາຍໃຈອອກ ຢຽບ ຫາຍໃຈເຂົ້າ ຫາຍໃຈອອກ ເອົາບ່ອນເກົ່າ. ເວລານັ່ງເຮົາກະຢ່າລືມຄືເກົ່າຫັ້ນແຫຼະ ຕັ້ງກາຍໃຫ້ມັນຕົງໆ ຕົງໆ ແລ້ວກະຕັ້ງເຈດຕະນາຂອງເຮົາມາຮູ້ ມາສຳຜັດເຖິງລົມຫາຍໃຈຫັ້ນແຫຼະ. ຫາຍໃຈເຂົ້າ ຮູ້ ຫາຍໃຈອອກ ຮູ້ ຫາຍໃຈເຂົ້າ ກໍຮູ້ສຶກ ຫາຍໃຈອອກ ກໍຮູ້ສຶກ ຫາຍໃຈເຂົ້າຍາວ ກໍຮູ້ສຶກວ່າຫາຍໃຈເຂົ້າຍາວ ຫາຍໃຈອອກຍາວ ກໍຮູ້ສຶກວ່າຫາຍໃຈອອກຍາວ ຫາຍໃຈເຂົ້າສັ້ນ ກໍຮູ້ສຶກວ່າຫາຍໃຈເຂົ້າສັ້ນ ຫາຍໃຈອອກສັ້ນ ກໍຮູ້ສຶກວ່າຫາຍໃຈອອກສັ້ນ. ມີຄວາມຮູ້ສຶກຢູ່ໃນລົມຫາຍໃຈ ຫາຍໃຈເຂົ້າກໍຮູ້ ຫາຍໃຈອອກກໍຮູ້ ຫາຍໃຈເຂົ້າຍາວກໍຮູ້ ຫາຍໃຈອອກສັ້ນກໍຮູ້ ມີຄວາມຮູ້ສຶກໂຕ ຮັກສາຄວາມຮູ້ສຶກໂຕນີ້ ຄວາມຮູ້ສຶກທີ່ຮູ້ສຶກເຖິງລົມນະ ຫາຍໃຈເຂົ້າ ຫາຍໃຈອອກ ມັນກໍຮູ້ສຶກນະ ໃຫ້ຮັກສາຄວາມຮູ້ສຶກໂຕນີ້ ໃຫ້ມັນຕໍ່ເນື່ອງ ຕໍ່ເນື່ອງ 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 ຈົນກວ່າຄວາມສະຫງົບມັນຈະເກີດຂຶ້ນ. ເວລາເຮົາດື່ມນ້ຳນີ້ ຄວາມເຢັນມັນລົງ ລົງມາ ລົງມາ ເທົ່ານີ້ບໍ່? ເຮົາຮູ້ສຶກບໍ່? ຕົວນັ້ນແຫຼະເອີ້ນວ່າສະຕິກໍໄດ້ ແບບນັ້ນກໍໄດ້ ຮູ້ສຶກໂຕແບບນັ້ນ. ມັນຄ້າຍໆກັບລົມມັນນະ. ຮູ້ລົມກັບຮູ້ອັນນ້ຳທີ່ເຮົາດື່ມແຫຼະ ຕົວໃດຮູ້ຊັດເຈນກວ່າ? ຫຍັງ? ຫຍັງ? ບໍ່ມີໃຜມານະ ໃຜຊິມາໃຈໃຈຢູ່ນີ້? ໃຜຊິມາໃຈໃຈຢູ່ນີ້? ໃຈເຮັດຫຍັງ? ບໍ່ແມ່ນ ຄືຄູບາວ່າ ຖ້າບໍ່ແມ່ນໂຈນແລ້ວກໍແລ້ວ ແມ່ນຄົນແລ້ວກໍຢ່າເຂົາ. ແມ່ນບໍ່? ເຮົາຮູ້ສຶກບໍ່? ລະຫວ່າງທີ່ເຮົາດື່ມນ້ຳກັບຮູ້ລົມນີ້ ຕົວໃດຮູ້ຊັດເຈນກວ່າ? ຖ້າຮູ້ລົມຊັດເຈນນີ້ກໍຖືກແລ້ວ. ເວລາເຮົາຮູ້ ເຮົາກໍຕ້ອງຮູ້ມັນຊັດເຈນແຫຼະ. ຖ້າຮູ້ຊັດເຈນນີ້ ມັນຈະມີຄວາມສະຫງົບຂຶ້ນມາເດ້. ເມື່ອຮູ້ລົມຊັດເຈນ ຖ້າເຮົາຢາກໄດ້ຄວາມສະຫງົບ ໄດ້ຄວາມສະບາຍຫັ້ນນະ ໄດ້ຄວາມເຢັນຫັ້ນນະ ເບື້ອງຕົ້ນນີ້ເຮົາເອົາຄວາມສົນໃຈຂອງເຮົາ ສະຕິຫັ້ນນະ ມາຮູ້ລົມ. ລົມນີ້ເປັນສ່ວນໜຶ່ງຂອງຮ່າງກາຍ. ຮ່າງກາຍນີ້ມັນມີ ຕົ້ນໂຕອະໄວຍະວະນີ້ ເຫັນບໍ່? ຮູ້ເຖິງຮ່າງກາຍນະ ແລ້ວກໍຮູ້ລົມ ລົມມັນກໍເປັນສ່ວນໜຶ່ງຂອງຮ່າງກາຍນີ້. ຖ້າສະຕິເຮົາມາຢູ່ກັບກາຍ ເອົາງ່າຍໆ ຄືລົມຫາຍໃຈນີ້ ຈິດມັນກໍຈະສະຫງົບນະ ມັນຈະມີຄວາມສຸກຂຶ້ນມາເດ້. ມັນຈະຕ່າງຈາກຜູ້ອື່ນເດ້. ມັນຕ້ອງອາໄສຄວາມສະຫງົບພາຍນອກກ່ອນ ແລ້ວມັນຈຶ່ງຈະມີຄວາມສົນໃຈມາເບິ່ງລົມນະ. ຖ້າໄປຄອນເສີດນີ້ ມັນເບິ່ງລົມບໍ່ໄດ້ເດ້ ແມ່ນບໍ່? ມັນລືມລົມ ມັນມ່ວນຫັ້ນນະ. ໄປເຕັ້ນຫັ້ນເດ້ ເຕັ້ນເພງຫັ້ນເດ້. ເຄີຍໄປບໍ່ນີ້? ພໍ່ໜຶ່ງເຄີຍໄປ ໄປຄອນເສີດ ວົງຫຍັງ? ໄປແລ້ວມັນລືມ ລືມລົມຫັ້ນນະ ລືມນຶກເຖິງຮ່າງກາຍຕົວເອງ ລືມນຶກເຖິງຕົວເອງຫັ້ນແຫຼະ. ຖ້າເຮົາລືມນຶກເຖິງຕົວເອງນີ້ ມັນຈະມີແຕ່ຄວາມວຸ່ນວາຍຫັ້ນນະ. ເບື້ອງຕົ້ນນີ້ເຮົາຖິ້ມທາງນອກ ຄວາມວຸ່ນວາຍທາງນອກເຮົາຖິ້ມ ມາຢູ່ບ່ອນສະຫງົບ. ເມື່ອມາຢູ່ບ່ອນສະຫງົບແລ້ວແຫຼະ ຈິດໃຈມັນກະຊິມາຢູ່ກັບຕົວເອງ ຄືຈິດໃຈມັນຊິມາຢູ່ກັບລົມ. ເມື່ອເວລາທີ່ຈິດໃຈມັນຢູ່ກັບລົມ ຫຼືວ່າຢູ່ກັບຕົວເອງນີ້ ຄວາມສະຫງົບ ຄວາມສຸກ ມັນຈະເກີດຂຶ້ນມາ. ຄືວ່າແຫຼະ ຄວາມສຸກມີສອງປະເພດ. ປະເພດທີໜຶ່ງນີ້ເປັນຄວາມສຸກທີ່ຕ້ອງອາໄສວັດຖຸພາຍນອກ ຄືເຮົາຕ້ອງໄດ້ເບິ່ງ ແມ່ນບໍ່? ໄດ້ເບິ່ງ ໄດ້ຟັງ ໄດ້ກິນແຊບ ໄດ້ນັ້ນ ມັນຈຶ່ງຊິມີຄວາມສຸກຂຶ້ນມາ. ແຕ່ວ່າຄວາມສຸກປະເພດນີ້ ຄືເຮົາການມານັ່ງສະມາທິນີ້ ເປັນຄວາມສຸກທີ່ເໜືອທັງໝົດ. ບໍ່ຈຳເປັນຕ້ອງມີເງິນກໍໄດ້ ແມ່ນບໍ່? ບໍ່ຈຳເປັນຕ້ອງທຳງານໜັກຫຼາຍເກີນໄປ, ບໍ່ຈຳເປັນຕ້ອງໄປເຕັ້ນ ໄປມ່ວນ ໄປເບິ່ງ, ມັນກໍສະຫງົບຂຶ້ນມາ ມີຄວາມສຸກຂຶ້ນມາ. ຄວາມສຸກປະເພດນີ້ເດ້. ແມ່ນບໍ່? ຊີວິດເຮົາມັນຈະມີແຕ່ໄປມ່ວນຢ່າງດຽວບໍ່? ແຕ່ລະມື້ມີແຕ່ໄປຫຼິ້ນນຳໝູ່ຊື່. ຄວາມສຸກຂອງເຮົານະ ເຮົາບໍ່ຢາກຫາຄວາມສຸກແນວອື່ນເດວະ. ຄວາມສຸກແນວອື່ນກໍຄື ຄວາມສຸກທີ່ເກີດຈາກການຢູ່ກັບຕົວເອງ. ຖ້າວ່າເວົ້ານັ່ງສະມາທິ ຍຸກສະໄໝນີ້ເຂົາຄືຊິບໍ່ສົນໃຈເນາະ ແມ່ນບໍ່? ທີ່ຈິງມັນກໍຄືການຢູ່ກັບຕົວເອງຫັ້ນແຫຼະ ນັ່ງສະມາທິກໍໄດ້. ມັນບໍ່ໄດ້ແມ່ນຄຳສັກສິດຫຍັງເດ້. ນັ່ງແລ້ວກະຢາກຊິເຫັນຜີບໍ? ນັ່ງແລ້ວກະຟັນແທງບໍ່ເຂົ້າບໍ? ແທງຄືເກົ່າຫັ້ນແຫຼະ ເຂົ້າຄືເກົ່າຫັ້ນແຫຼະ. ນັ່ງກະແກ່ຄືເກົ່າ ນັ່ງກະຕາຍຄືເກົ່າ. ແຕ່ວ່າເວລາເຮົານັ່ງນີ້ ເຮົາຈະບໍ່ທຸກຫັ້ນນະ ເພາະວ່າເຮົາຢູ່ກັບຕົວເອງເດ້. ມັນມີເວລາໃນການສຶກສາ ຮູ້ຕົວເອງ ຮູ້ຈັກຕົວເອງ. ເຮົານັ່ງ ນອກເໜືອຈາກການທີ່ເຮົາໃຊ້ຊີວິດທາງນອກແລ້ວ ໄປມ່ວນແລ້ວ ເຮົາກໍຕ້ອງມາໃຊ້ຊີວິດແບບນີ້ ມີສອງດ້ານ ດ້ານທີ່ວຸ່ນວາຍ ແລະກໍດ້ານທີ່ສະຫງົບ. ເປັນຈັ່ງຊັ້ນ ແມ່ນບໍ່? ນັ່ງຮູ້ຫຍັງແດ່ ນັ່ງ ບໍ່ໄດ້ເຮັດຫຍັງຫວາ? ມີຄວາມສະຫງົບເນາະ. ນັ່ງ ນັ່ງນີ້ ການນັ່ງນີ້ສຳຄັນຄືເຮົາຢ່າໄປຄິດ ຖ້າຄິດແລ້ວຜິດທັງໝົດແຫຼະ. ມັນຕ້ອງອາໄສຄວາມຮູ້ສຶກຈິງໆ ຄວາມຮູ້ສຶກຈິງໆເດ້. ຖ້າເຮົາຄິດນີ້ ມັນບໍ່ຖືກ. ນັ່ງແລ້ວຮູ້ເລື່ອງລົມຫັ້ນນະ ຖ້າຄິດນີ້ ນັ່ງແລ້ວສະຕິແຕກເດ້. ເຄີຍໄດ້ຍິນບໍ່? ນັ່ງແລ້ວທຳແຕກ ເຄີຍໄດ້ຍິນບໍ່? ນັ່ງແລ້ວກະ ນັ່ງສະມາທິນະ ນັ່ງຫຼາຍທຳແຕກ ສະຕິແຕກຫັ້ນນະ. ເຄີຍໄດ້ຍິນບໍ່? ນັ່ງແລ້ວສະມາທິຈົນເປັນບ້າ ບໍ່ເຄີຍເຫັນ. ຄູບາຢູ່ວັດເກົ່າ ນັ່ງສະມາທິນັ່ງບໍ່ໄດ້ເດ້ ເພາະວ່າທຳແຕກ ນັ່ງແລ້ວກະຮ້ອນຫັ້ນນະ ຄຸມຕົວເອງບໍ່ຢູ່ນະ ລຸກແລ່ນກໍມີ. ມັນມີຄົນແບບນັ້ນ ມີຢູ່. ບາງທີຄົນມາບວດເປັນພະນີ້ກະ ຖ້າວ່າບໍ່ຮັກສາສິນດີນີ້ກໍຮ້ອນສະຕິແຕກເລີຍນະ ແບບເສຍເສັ້ນຊີ້ນະ ເປັນບ້າຊີ້ນະ. ເປັນຈັ່ງຊັ້ນ. ເວລາຕອນຍັງນ້ອຍກໍ ເຂົາຈຶ່ງບໍ່ກ້າ ເລື່ອງນັ່ງສະມາທິ ເຂົາຈຶ່ງບໍ່ກ້າເຮັດ ຢ້ານວ່ານັ່ງໄປແລ້ວມັນຊິເຮັດໃຫ້ເຮົາແບບເປັນບ້າເບາະ ເປັນເສຍເສັ້ນ ມາລ່ຳມາລອຍຊີ້ນະ. ເວລາຄູບາມານັ່ງນີ້ ໂອ້ ມັນບໍ່ແມ່ນ ໄອ້ເສຍເສັ້ນແລ້ວເປັນບ້າ ສະຕິແຕກຫັ້ນ ຍ້ອນວ່າເຮົາຄິດ ໄປນັ່ງຄິດ ແມ່ນບໍ່? ນັ່ງແລ້ວໄປນັ່ງຄິດ ຄິດໄປ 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 ຄິດບໍ່ຢຸດ. ສ່ວນຫຼາຍຄິດໄປຫາທາງນອກພຸ້ນແຫຼະ. ສົມມຸດວ່ານີ້ເຮົາຫ່ວງເລື່ອງໃດນີ້ ເຮົາກໍໄປຄິດເລື່ອງນັ້ນ ເຮົາໄປຮັກເລື່ອງໃດ. ສົມມຸດວ່າຜູ້ນີ້ລາວມີລົດ ລົດຈົກຂອງລາວ ມາພີ້ ນັ່ງ ລາວກໍໄປຄິດຮອດຕອນທີ່ລາວຫຼິ້ນພຸ້ນແຫຼະ. ກາງເວັນນີ້ ຂ້ອຍໄດ້ຫຼິ້ນລົດຈົກກັບໝູ່ ລົດຈົກນະຍົກຂຶ້ນ ຍົກຂຶ້ນສູງ ຫົວລົ້ມຊະ ຄໍມັນຫັກຊີ້ນະ ແລ້ວກໍເສຍໃຈ ຈຶ່ງມາວັດ ມາແລ້ວກໍຄິດຫາຢູ່ຫັ້ນແຫຼະ ຄິດ ນັ່ງຄິດຢູ່ຫັ້ນແຫຼະ. ນີ້ເອີ້ນວ່ານັ່ງຄິດ ມັນຈະເປັນບ້າແບບນັ້ນ. ຄິດໄປຄິດມາ ໂອ້ ຢາກໄດ້ເງິນແມ່ ຊື້ໃໝ່ດີກວ່າ ແລ່ນເມືອເຮືອນເລີຍ ມາຂໍແມ່ບໍ ນີ້ເອີ້ນວ່າບໍ່ມີສະຕິຫັ້ນນະ ມັນກໍເລີຍແຕກ. ນີ້ກໍເອີ້ນແບບນີ້ແຫຼະ ເອີ້ນວ່າທຳແຕກແບບນີ້ແຫຼະ. ນັ່ງແລ້ວເປັນບ້ານະ ແບບນີ້ແຫຼະ ເຮົາຄິດ. ຖ້ານັ່ງຮູ້ສຶກຕາມທີ່ຄູບາສອນນີ້ ຫາຍໃຈເຂົ້າກໍຮູ້ ຫາຍໃຈອອກກໍຮູ້ ມັນຈະສະຫງົບຈາກຄວາມຄິດ. ແຮ່ງນັ່ງມັນກໍແຮ່ງດີ ແຮ່ງສະຫງົບ ເປັນຈັ່ງຊັ້ນ ແມ່ນບໍ່? ເຮົານັ່ງເຮົາກໍເຄີຍເຈີຄວາມສະຫງົບໄດ້ບໍ່? ມີບໍ່? ນັ່ງແລ້ວກໍສະຫງົບມີບໍ່? ສະຫງົບແບບໃດ? ນັ່ງແລ້ວຫາຍໃຈເຂົ້າ ຫາຍໃຈອອກ ສະຫງົບແບບໃດ? ຄວາມສະຫງົບແບບໃດ? ຫຼືວ່າຄິດເອົາວ່າຄວາມສະຫງົບບໍ່? ສະຫງົບກໍຄືສະຫງົບຈາກຄວາມຄິດຫັ້ນແຫຼະ. ຮູ້ລົມເຂົ້າລົມອອກນີ້ ເອີ້ນວ່າໂຕທີ່ເຮົາໄປຜູກນະ ມັນບໍ່ໄດ້ໄປນຳສິ່ງພາຍນອກນີ້ ມັນວ່າງ ແມ່ນບໍ່? ມັນປ່ອຍວາງຫັ້ນນະ. ເວລາທີ່ເຮົາຮູ້ລົມຫາຍໃຈ ຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກນີ້ ມັນເປັນລັກສະນະຂອງການປ່ອຍວາງ. ຄວາມຍຶດໝັ້ນຖືໝັ້ນກໍຄື ມັນບໍ່ໄດ້ໄປພຸ້ນນະ ມັນມາຍຶດຢູ່ນີ້ ຍຶດຢູ່ລົມນີ້. ເມື່ອຍຶດຢູ່ລົມນີ້ ມັນບໍ່ໄດ້ແບກຫຼາຍເລື່ອງຫັ້ນນະ ມັນກໍເລີຍບໍ່ໜັກ ມັນສະຫງົບແບບນີ້. ສະຫງົບຈາກຄວາມຍຶດໝັ້ນຖືໝັ້ນຫຼາຍເລື່ອງຫັ້ນນະ ມັນເອົາເລື່ອງດຽວນີ້ ຈັບຢູ່ນີ້ ສະຫງົບແບບນີ້ ສະຫງົບ ເວລາຮູ້ເທິງລົມນະ ແບບນີ້. ຖ້າເຮັດດຸໆ ເຮົາຈະເຂົ້າໃຈດອກ. ໄດ້ເຮັດບໍ່? ນີ້ໄດ້ເຮັດບໍ່? ພໍ່ຫານໄດ້ເຮັດບໍ່? ມື້ຄືນໄດ້ນັ່ງບໍ່? ນັ່ງສະມາທິນະ. ນັ່ງຢູ່ເນາະ ນັ່ງຫຼິ້ນໂທລະສັບ. ນັ່ງໄມ້ສຽງຫັ້ນເດ້. ຂ້ານ້ອຍມື້ຄືນຂ້ານ້ອຍກໍນັ່ງ ບໍ່ນັ່ງສະມາທິດອກ ນັ່ງຫຼິ້ນໂທລະສັບ ນັ່ງເບິ່ງໂທລະທັດ ນັ່ງເບິ່ງໂທລະພາບ. ວັນຈັນນີ້ກໍຮຽນນະ. ຂ້າພະເຈົ້າຂໍຕັ້ງຈິດ ດ້ວຍເດຊະບຸນ ທີ່ພວກຂ້າພະເຈົ້າໄດ້ກະທຳໃນວັນນີ້ ຂໍໃຫ້ຂ້າພະເຈົ້າຈົ່ງມີຄວາມສຸກ. ຂໍໃຫ້ພໍ່ ແລະ ແມ່ຂອງຂ້າພະເຈົ້າຈົ່ງມີຄວາມສຸກ. ຂໍໃຫ້ຍາດພີ່ນ້ອງ ໝູ່ເພື່ອນ ເຈົ້າກຳນາຍເວນຂອງຂ້າພະເຈົ້າຈົ່ງມີຄວາມສຸກ. ຂໍໃຫ້ເຫຼົ່າເທວະດາ ແລະ ສັບພະສັດທັງຫຼາຍ ຈົ່ງມີຄວາມສຸກ, ຢ່າໄດ້ບຽດບຽນ, ຢ່າໄດ້ພະຍາບາດເຊິ່ງກັນແລະກັນ, ຈົ່ງພົ້ນຈາກທຸກທັງປວງດ້ວຍເຖີດ.